ະບາຍດີທຸກຄົນ, ມື້ນີ້ສາມີເອົາປີສອງຫົວໝາກໃຫຍ່ມາແຕ່ສວນ ກໍເລີຍມາຊວນທີມງານເຮັດໝີ່ກະທິກິນທຸກຄົນ. ກ່ອນອື່ນເຮົາກໍຊິມາຕົ້ມໜັງໝູເນາະ, ຫຼັງຈາກຕົ້ມໜັງໝູແລ້ວເນາະ ເຮົາກໍຊິມາຕົ້ມຕີນໄກ່ ຕົ້ມກະດູກ. ໃນລະຫວ່າງທີ່ລໍຖ້າຕີນໄກ່ ແລະ ກະດູກເປື່ອຍເນາະ ເຮົາກໍຊິມາລວກເສັ້ນເຝີໄວ້ຖ້າເດີທຸກຄົນ. ຈະລວກເທື່ອລະໜ້ອຍເນາະ, ມື້ນີ້ຈັດເຕັມເລີຍໄປ 2 ກິໂລເສັ້ນເຝີເນາະ. ລວກແລ້ວເຮົາຈະມານອກນ້ຳເຢັນແບບນີ້ເນາະທຸກຄົນ. ຫຼັງຈາກນອກນ້ຳເຢັນແລ້ວ ເຮົາຈະມາໃສ່ຜັກທຽມທີ່ເຮົາຈຽວໃສ່ກັບນ້ຳມັນຫັ້ນເນາະ ເອົາມາໃສ່ເພື່ອບໍ່ໃຫ້ເສັ້ນມັນຕິດກັນເນາະ. ຫຼັງຈາກນັ້ນເນາະ ພວກເຮົາກໍຈະມາກໍໃສ່ຈານແບບນີ້ເດີທຸກຄົນ ນີ້ເນາະ ເປັນແບບນີ້ເລີຍ. ຕໍ່ໄປເນາະ ກໍຈະມາຈຽວຜັກບົ່ວ ຜັກທຽມທີ່ເຮົາສັບໄວ້ເນາະທຸກຄົນເນາະ ຈະເປັນແບບນີ້ເນາະ ແລ້ວຈະໃສ່ຖົ່ວດິນຕຳລົງໄປເນາະ ຈະຄົນໄປຄົນມາໃຫ້ມັນທົ່ວເນາະ ແລ້ວຕາມດ້ວຍໃບຂີ້ຫູດເດີທຸກຄົນ. ຈະຄົນໄປຄົນມາຈົນຜັກບົ່ວຜັກທຽມໄດ້ທີ່ພຸ້ນເນາະ ແລ້ວເຮົາຈະເອົາໜ້ານ້ຳໃຈເນາະ ໃສ່ລົງໄປເດີທຸກຄົນ ສີມັນຈະໄດ້ງາມໆແບບນີ້ນະທຸກຄົນ. ຫຼັງຈາກນັ້ນຈະເອົາກະທິລົງໄປໜ້ອຍໜຶ່ງເນາະ ຈະບໍ່ໃສ່ເບິດເດີ ຈະຈົ່ງໄວ້ໃສ່ນ້ຳມັນນຳເນາະ. ນີ້ເຮົາຈະຄົນໄປຄົນມາ ນີ້ຈະໄດ້ສີໜ້າງາມໆແບບນີ້ເນາະທຸກຄົນເນາະ. ມາ ມື້ນີ້ຕັດພາບມາເບິ່ງທີ່ໝໍ້ເຮົາເນາະ. ນີ້ໜັງໝູກະຊອຍແລ້ວ ເອົາລົງລຽບຮ້ອຍແລ້ວ ຈະໃສ່ໝູສັບລົງໄປອີກເດີທຸກຄົນເດີ. ຈະຄົນໄປຄົນມາເນາະ ແລ້ວເຮົາຈະຕັກເອົານ້ຳທີ່ເຮົາຂົ້ວຫວ່າງກີ້ນີ້ລົງໄປເນາະທຸກຄົນ. ນີ້ຈະເອົາລົງໄປເບິດເລີຍເນາະ ລ້າງເອົາພ້ອມເນາະ ເສຍດາຍມັນຕິດໝໍ້ຫັ້ນນະເນາະ ນ້ຳນົວ. ຫຼັງຈາກໃສ່ລົງໄປແລ້ວເນາະ ເຮົາກໍຈະໄດ້ສີໜ້າງາມໆແບບນີ້ເນາະ. ເຮົາຈະຕີໄຂ່ແລ້ວເອົາໄຂ່ໂຮຍລົງໄປເດີ ແບບນີ້ເລີຍເນາະທຸກຄົນ. ນ້ຳຈະໄດ້ຂຸ້ນໆ ແຊບໆເນາະ. ນີ້ຈະຄົນໃຫ້ທຸກທ່ານເບິ່ງເນາະ. ຫຼັງຈາກນັ້ນຈະເອົາກະທິລົງໄປເນາະທຸກຄົນ. ນີ້ຈະໃສ່ເບິດກ່ອງເລີຍເນາະຕອນນີ້ເນາະ. ຈະຄົນໄປຄົນມາເນາະ. ຫຼັງຈາກໝໍ້ຟົດແລ້ວໜ້ອຍໜຶ່ງເນາະ ເຮົາຈະເອົາເລືອດທີ່ເຮົາຊອຍໄວ້ລົງໄປເນາະທຸກຄົນ. ເຮົາຈະປະໄວ້ໃຫ້ໝໍ້ຟົດເນາະ. ຟົດແລ້ວເນາະ ສີໜ້າມັນຈະຂຶ້ນມາແບບນີ້ເລີຍທຸກຄົນເນາະ. ຈະສີງາມໆແບບນີ້ເລີຍນີ້ນະ ຕອນເລືອດ ໜັງໝູ ຕີນໄກ່ ກະດູກໝູເນາະ. ຍັງບໍ່ພໍເທົ່ານັ້ນເນາະ ມັນຕ້ອງກິນກັບໝາກພິກແຫ້ງທອດເນາະທຸກຄົນ ຈະເຂົ້າກັນ. ເຮົາຈະມາທອດໝາກພິກແຫ້ງແບບນີ້ເລີຍທຸກຄົນ. ນີ້ເປັນແບບນີ້ເລີຍ ກອບໆເລີຍເນາະ. ຕອນນີ້ເນາະ ລູກຄ້າ VIP ເຮົາເພິ່ນກໍມານັ່ງຖ້າເນາະທຸກຄົນ. ຈະຈັດໃສ່ຖ້ວຍໃຫ້ເພິ່ນກ່ອນເນາະ. ທຳອິດຊິເອົາສີ່ອັນ ໂອ້ຍ ຢ່າແຫຼະ ເພິ່ນວ່າເອົາສາມອັນນີ້ແຫຼະ ຢ້ານກິນບໍ່ເບິດເນາະ. ເພິ່ນນີ້ເນາະ ຈຸດພິເສດແມ່ນເພິ່ນຈະມັກໜັງໝູຫຼາຍໆເນາະທຸກຄົນເນາະ. ປ້າ ຕອນຕັກນີ້ ມາເບິ່ງຕອນພາກສຽງຍັງຄິດຢາກຢູ່ເດ້ນີ້. ທີ່ຈິງກິນເບິດສອງຖ້ວຍແລ້ວເດີ ຜູ້ພາກກະເນາະ. ໜ້າຕາເປັນແບບນີ້ເລີຍເນາະທຸກຄົນເນາະ. ແມ່ປຸ້ຍຈະເຮັດຫຼາຍເນາະທຸກຄົນ ຈະປັນໃຫ້ຄອບຄົວນ້ອງແດ່ເນາະ ແລະ ຄອບຄົວພະນັກງານທີ່ເຮັດວຽກຢູ່ຮ້ານແດ່ເນາະ ໄດ້ກິນທົ່ວເຖິງກັນຫັ້ນນະທຸກຄົນ. ທຸກຄົນວ່າເປັນຕາແຊບບໍ່? ແນວໃດແມ່ປຸ້ຍກໍຝາກກົດໄລ ກົດແຊ ກົດຕິດຕາມແມ່ປຸ້ຍແດ່ເດີ.